ງາມເລີຍພີ່ນ້ອງ. ເພາະວ່າແນວໃສ່ຢູ່ນຳເອື້ອຍເນາະ ກົ້ນລະໃສ່ນຳເອື້ອຍ ຍ່າງໄກກັນລະບໍ່ມີອັນ ເພາະວ່າມັນເປັນຮູອັດຫັ້ນນະ ເຮົາກໍບໍ່ຢ້ານປານໃດ. ນີ້ ສະບາຍດີທຸກຄົນ ສະບາຍດີທຸກຄົນ. ມື້ນີ້ຊິໄປກົ້ນແມງຂະນູນເດີທຸກຄົນ ເຂົ້າປ່າເລາະປ່າ ພາທີມງານເລາະປ່າມື້ນີ້ ໄປທຸກຄົນໄປ ໄປ ຕາມມາ. ນີ້ກະແມ່ນອັນທົ່ງນາທີ່ເຂົາເຈົ້າຊິຫວ່ານເຂົ້າເນາະ ທົ່ງນີ້ເຂົາເຈົ້າບໍ່ເຄີຍດຳ ເຂົາເຈົ້າຫວ່ານເອົາ. ທີມງານຊິລົງໄປຫາກົ້ນແມງຂະນູນເດີພີ່ນ້ອງມື້ນີ້. ກຳລັງໄດ້ໂຕໜຶ່ງ ໄດ້ໂຕໜຶ່ງກະສັບແລ້ວ ກຳລັງເຫັນອີກຄຸຍໜຶ່ງ ໃຫ້ເອື້ອຍເພິ່ນກົ້ນເນາະທຸກຄົນ. ຄຸຍເສຍບໍ່? ໄດ້ແລ້ວເດີໂຕໜຶ່ງ ງາມໆເດີພີ່ນ້ອງ ກົ້ນກະຂາວ. ນີ້ກໍຮອດລະດູທຳນາແລ້ວເດີພີ່ນ້ອງ ກຳລັງໄຖຫຸດ. ຕື່ນໆເດີທຸກຄົນ ຄຸຍນີ້ນະ. ມັນເໝັນ. ມື້ນີ້ກໍພາທີມງານມາເລາະປ່າຫາກົ້ນແມງຂະນູນເດີທຸກຄົນ. ອັນນີ້ແມ່ນຄຸຍແມງຂະນູນເດີທຸກຄົນ. ຂອງໄປແລ້ວ ຂອງໄປແລ້ວ ຂອງບໍ່ຢາກຢູ່ນຳຄົນ. ໄດ້ແລ້ວ ເຖິງແລ້ວ ເພາະວ່າຝົນຕົກແລ້ວເພິ່ນຊິຢູ່ອັນໃນຕື້ນໆນີ້. ກົ້ນເພິ່ນກໍຂາວໆທຸກຄົນ ໄຂ່ເຕັມທ້ອງ. ແຊບເນາະ ແມງຂະນູນຍາມນີ້ເນາະ. ແກ່ແລ້ວ ເລີ່ມແກ່ແລ້ວ. ເຖິງແລ້ວເດີພີ່ນ້ອງ ຕື້ນໆໜຶ່ງພີ່ນ້ອງ ບໍ່ໄດ້ເລິກເດ້ ເພາະວ່າຝົນຕົກໃໝ່ແລ້ວເພິ່ນກົ້ນຄຸຍຕື້ນໆ ນີ້ ໂຕໃຫຍ່ໆ. ເຖິງແລ້ວ ເພິ່ນກະໝານເດີທຸກຄົນ ສອງເທື່ອຈະກະເຖິງເນາະ. ເອື້ອຍເພິ່ນເຫັນອີກແລ້ວຄຸຍໜຶ່ງນະທຸກຄົນ. ຝົນຕົກມາແນວນີ້ພໍກົ້ນຢູ່ ເພາະມັນບໍ່ເລິກ. ນີ້ເຖິງແລ້ວເດ້ ເອື້ອຍເພິ່ນເຖິງແລ້ວ. ແມ່ນບໍ່? ມັນແມ່ນຄຸຍຈິລໍບໍ່? ມັນຄຸຍປວກ ຄຸຍປວກທຸກຄົນ. ອັນນີ້ນະທີ່ເຮັດໃຫ້ເກີດເຫັດໂຄນແມ່ນບໍ່? ແມ່ນ. ປວກ ເຂົາເອີ້ນຫຍັງນະ? ເຖິງອີກແລ້ວ ນີ້ ຕື້ນໆທຸກຄົນເອີຍ ກົ້ນສອງສາມບາດກໍເຖິງແລ້ວ. ສະເອີນເພິ່ນກຳລັງເຫັນອີກຄຸຍໜຶ່ງ. ສະເອີນຈະໄດ້ຈັກໂຕລະ? ຕື່ນແຮງອີ່ຫຼີທຸກຄົນ. ສະບາຍດີທຸກຄົນ ມື້ນີ້ມາເລາະປ່າ ຫຼັງຈາກເປັນເຍືອງແລ້ວກໍມາກົ້ນ ກາງຄືນນະ ເມື່ອຍເຍືອງແລ້ວເນາະ ກາງຄືນນະເປັນເຍືອງ ກາງເວັນໄປກົ້ນ. ຢູ່ໃສຫູ? ຈົກເບິ່ງກໍ ສັ່ງໃຫ້ສະເອີນຈົກ. ແມ່ນຢູ່ບໍ່? ແມ່ນ. ບໍ່ແມ່ນຂີ້ແມງຂະໜູນ ກໍຄືຈິຫຼອນຢູ່. ເຮົາກົ້ນບໍ່ໄດ້ ເຮົາກົ້ນບໍ່ເປັນ ມີແຕ່ຢາກສັບມັນຢູ່ຊະ. ແມ່ນຄັນຄຸຍດັນໆລົງນີ້ ເຫັນແລ້ວແດງໆ ຄືຈົກເອົາໄປ. ຍັງອ່ອນເນາະ ໝຸ່ນແລ້ວແຫຼະ ກວກຢູ່. ຕອນກົ້ນນະບໍ່ໄດ້ໝຸ່ນພີ່ນ້ອງ ຕອນຈົກນະໝຸ່ນ ປີກຈົນໝຸ່ນ. ເຮີ ເຈົ້າກົ້ນຫຍັງ? ຂະໜູນໃຫຍ່. ແມງຂະໜູນໝຸ່ນ ແມງຂະໜູນໝຸ່ນໃຫຍ່. ທຸກຄົນ ແມງຂະໜູນອັນນີ້ ສະລິນຄືບໍ່ເຄີຍເຫັນແມງຂະໜູນ ຂະໜູນໃຫຍ່ ຫາກແຕ່ວ່າເປັນສີໝຸ່ນໂຕນີ້ ສະເອີນເພິ່ນໄດ້. ນີ້ໄງ ຕາຍແລ້ວ. ຍຸງຫຼາຍໆ ພີ່ນ້ອງ ມາເລາະປ່າ. ບໍ່ແດດແຕ່ອ້າວ ບໍ່ແດດເດີພີ່ນ້ອງ ມື້ນີ້ນະ ອ້າວແຮງ ເຮັດຄືຝົນຢາກຕົກນີ້. ປ່າ ເຂົ້າມາປ່າ. ກົ້ນຂຸມເກົ່າເນາະ ເຂົາກົ້ນແລ້ວມື້ວານນີ້ ແຕ່ວ່າມັນມາອຸ້ນໃໝ່. ຫາກບໍ່ເຫັນຊ້ຳ ບໍ່ໄດ້ຊ້ຳ ເອີ້ນວ່າ ຈັກທາງໃດ ຫູ ມັນມີຫູມັນຢູ່. ກົ້ນນຳແຕ່ບໍ່ເຫັນ ແຫ້ວສະເອີນ ເປັນໄງເດ້. ໄປຫາເອື້ອຍກ່ອນ ກົ້ນແມງຂະໜູນລະເຫ່ຍກັນທຸກຄົນ. ເດ້ ເຫັນແລ້ວ ເຫັນເພິ່ນແວບໆຢູ່ນະ ຈັກເພິ່ນປັນອີ່ຫຍັງກັນ. ຈົກໂລດເດີພີ່ນ້ອງ ເພາະວ່າມັນເປັນຮູອັດຫັ້ນນະ ເຮົາກໍບໍ່ຢ້ານປານໃດ. ນີ້ ກົ້ນເພິ່ນກໍຂາວໆ. ມາເພາະຄວາຍທຸກຄົນ ຄວາຍມັນພາລູກມາຫາກິນໃບໄມ້ ໃບໄມ້ອ່ອນ. ຫຼາຍໂຕຢູ່ເດ້ພີ່ນ້ອງ ຢູ່ທາງຫຼັງພຸ້ນນີ້. ເຂົ້າມາຮອດປ່າເລິກແລ້ວເດີ. ສະເອີນກໍກຳລັງກົ້ນຕະມຸກຕະແໝວ. ສະບຽງຂອງກິນອັນນີ້ ຂູດໃສ່ແມງຂະໜູນ ມີແຕ່ຂອງກິນຂອງເອື້ອຍ. ເດີນປ່າຕ້ອງມີສະບຽງເພິ່ນວ່າ ກອງທັບຕ້ອງເດີນດ້ວຍທ້ອງ. ເມື່ອຍໄປຫາເຍືອງແລ້ວທຸກຄົນ ເມື່ອຍໄປຫາເຍືອງແລ້ວກໍມາຫາກົ້ນບາດນີ້. ເຍືອງກໍງ່າຍໄປແນວໜຶ່ງທຸກຄົນ ເພາະວ່າເຍືອງໄປຕາມໃບໄມ້ແລ້ວມັນກໍຊິຫ້ອຍຕະລຸດຕະແລ່ນ. ຫາກົ້ນເພິ່ນເມື່ອຍ ຫາຄຸຍເພິ່ນ ເພື່ອຊິເຫັນຄຸຍໜຶ່ງ. ຄວາຍກະເລາະປ່າເພິ່ນກະ ຍາມແລ້ງນະບໍ່ຄ່ອຍມີຫຍ້າທຸກຄົນ ເພິ່ນກໍເລີຍພາລູກເພິ່ນມາຫາກິນໃບໄມ້ແຖວປ່າ. ຄຸຍແມງຂະໜູນນະຊິເປັນແນວນີ້ເດີພີ່ນ້ອງ ປ່ອງໆຢູ່ໃນເຫງົ້າໄມ້ ເຫງົ້າໄມ້ເພິ່ນກໍຫາເລືອກເຫງົ້າໄມ້ນ້ອຍໆ ຕົ້ນໄມ້ນ້ອຍໆ ພີ່ນ້ອງ. ຕື້ນໆເດີທຸກຄົນ ບໍ່ໄດ້ເລິກ. ຝົນຕົກໃໝ່ແລ້ວເພິ່ນຊິໂອ້ນຄຸຍ ຢູ່ໃນຕື້ນໆ. ບົ້ງກືພີ່ນ້ອງ ສະລິນກົ້ນລົງໄປກຳລັງຊິຈົກເອົາ ເພາະວ່າບົ້ງກືລົງໄປກິນແມງຂະໜູນແລ້ວ. ບົ້ງອັນນີ້ກໍກິນແມງຂະໜູນເນາະ. ເຫັດເພິ່ນກໍກິນ ແມງຂະໜູນເພິ່ນກໍກິນ ເພິ່ນລົງໄປຢູ່ໃນຮູແມງຂະໜູນ. ເມື່ອຍແລ້ວພີ່ນ້ອງ ເອື້ອຍເພິ່ນເມື່ອຍແລ້ວ ນັ່ງພັກກິນໝາກມ່ວງສຸກພຸ້ນ. ພັກເບຣກກິນໝາກມ່ວງກ່ອນ. ແມງຂະໜູນຍັງໄດ້ບໍ່ຫຼາຍ ມາແລ້ວເຂົາກົ້ນກ່ອນແລ້ວພີ່ນ້ອງ. ຮ້ອນຄັກ ກຳລັງໄດ້ຕົວໜຶ່ງ. ອັນນີ້ຊິເປັນດອກຜັກຕິວມົນເນາະທຸກຄົນ ບໍ່ແມ່ນດອກຜັກຕິວກິນ ດອກຜັກຕິວມົນຊິກິນບໍ່ໄດ້. ພີ່ອ້າຍເພິ່ນໄດ້ຫຼາຍເຕີບແລ້ວເດີທຸກຄົນ ງາມໆ ແມງຂະໜູນ. ເຫັນແຕ່ຮອຍເຂົາເຈົ້າກົ້ນທຸກຄົນ ນີ້ກໍ ເຂົາມາກົ້ນກ່ອນແລ້ວ ສະລິນມານຳຫຼັງ ບໍ່ທັນເຂົານະທຸກຄົນ ເຂົາກຳລັງກົ້ນມື້ວານນີ້ ດຽວເບິ່ງຂີ້ດິນກະ ໄດ້ສອງໂຕ. ອັນນີ້ບ້ານສະລິນເອີ້ນວ່າຫວານຕະໝູບເດີທຸກຄົນ ເອົາໄປກິນກັບແກງໜໍ່ໄມ້ນະແຊບໆເດີທຸກຄົນ ຫອມໆ ເກັບໄປໄວ້ກິນກັບແກງໜໍ່ໄມ້ກ່ອນ ຢາກແກ່ແລ້ວພີ່ນ້ອງ. ເອື້ອຍເພິ່ນເຫັນອີກແລ້ວຄຸຍໜຶ່ງ ຄຸຍແມງຂະໜູນນະຊິເປັນແນວນີ້ເດີທຸກຄົນ ຢູ່ແຖວເຫງົ້າໄມ້ ນີ້. ຄຸຍກະຊິບໍ່ເລິກເນາະ ບໍ່ເລິກສ່ຳຈິຫຼໍ່. ນີ້ ມີແຕ່ເຫັນແຕ່ຮອຍເຂົາກົ້ນ ເຂົາເຈົ້າກົ້ນກ່ອນແລ້ວ ມາບໍ່ທັນເຂົາເນາະພີ່ນ້ອງ. ອັນນີ້ຊິເປັນຕະໝູບຂາວເດີພີ່ນ້ອງ ນີ້ ຫຼາຍເດີພີ່ນ້ອງ ຫວ່າງນີ້ ຕະໝູບຫຼາຍ ໜ້າຊິແມ່ນເນາະ. ເອົາຍາກແທ້. ຕອນກົ້ນນະບໍ່ໝຸ່ນ ຕອນຈົກນີ້ຊິໝຸ່ນພີ່ນ້ອງ ໝຸ່ນອີ່ຫຼີ. ແຕ່ວ່າມັນຍັງອ່ອນຢູ່ເນາະ. ມາກົ້ນກໍບໍ່ທັນເຂົາທຸກຄົນເອີຍ ເຫັນແຕ່ຮອຍເຂົາກົ້ນກ່ອນເຂົາຍຸງ. ສະເອີນເພິ່ນເຫັນອີກແລ້ວຄຸຍໜຶ່ງ ຈັກຊິໄດ້ຫຼືບໍ່ ກົນໄປກົນມາກັບພໍ້ຮາກໄມ້. ນັ້ນແຫຼະ ຄັນມີກໍໄດ້ ຄັນມີກໍມ່ວນແລ້ວແຫຼະ ທາງຂະໜູນ. ຈົກເບິ່ງດູ ຍັງງາມຢູ່ທຸກຄົນ ຂະລຸຍຢູ່ຄືຜູ້ກົນ. ມາກົນແມງຂະໜູນກໍບໍ່ທັນເຂົານະທຸກຄົນ ມາກໍພໍ້ແຕ່ອັນຮອຍເຂົາກົນກ່ອນແລ້ວ. ເລາະໄປທາງໃດບາດນີ້? ດຽວຊິເຂົ້າຫົວນາໝາກຈັກເນາະ ເພາະວ່າປ່າໜໍ່ໄມ້ນີ້ ປ່າກົກໄມ້ນ້ອຍຫຼາຍ. ໄປທຸກຄົນ ໄປ ໄປເບິ່ງ. ເລິກເດ້. ປ່ານາໝາກຈັກເຂົາກໍເຂົ້າເນາະ. ສາມໂຕນີ້ເຈີ ຄຸຍດຽວນະ ສາມນະ. ໂອ້ ນັ້ນນະ ຜູ້ຍິງຫຼິ້ນການ ຜູ້ຍິງຫຼິ້ນການເດີທຸກຄົນ ຮູໜຶ່ງໄດ້ສາມໂຕ. ໂອ້ ສາມໂຕ ເຕັມໄມ້ໄຂ່ ງາມໆເນາະ. ກຳລັງມາຮອດຫ້ວຍນ້ອຍເນາະ. ອັນນີ້ກໍຊິເປັນກົກເຕີຍເດີພີ່ນ້ອງ ເອົາໄວ້ຕຳສາດ. ໄດ້ສາມໂຕເນາະພີ່ນ້ອງ. ເຊີນເພິ່ນເມື່ອຍລະ ເມື່ອຍຍ່າງ. ແມ່ນຢູ່ບໍ່ເຊີນ? ໄປຍິງມາແລ້ວມັນມາເລີຍທຸກຄົນ. ລາວກົນເປັນ ເຊາະລະຫົກ ຫ້າ ສີ່ ຫ້າ ຫົກ ຄຸຍໜຶ່ງນະ. ເຮົາລະຄຸຍລະໂຕ ບໍ່ເຄີຍຊ້ອນຈັກເທື່ອ ຫຼືວ່າຊິຊ້ອນຢູ່ບໍ່ ຫຼືແນວໃດ? ບໍ່ໄດ້ ແບບວ່າເອົາໂຕດຽວແລ້ວກໍພໍໂລດນະ ບໍ່ຈົກລຳ. ອັນຫຍັງລະກົກ ວ່າແຕ່ບໍ່ ໄດ້ຫ້າໂຕ ເພາະວ່າແນວໃສ່ຢູ່ນຳເອື້ອຍເນາະ ກົນລະໃສ່ນຳເອື້ອຍ ຍ່າງໄກກັນລະບໍ່ມີອັນແນວໃສ່ພີ່ນ້ອງ. ລອງຕະໝູກ ຊິເອົາມາທາໜ້າບໍ່? ໃນຫົວມັນນະ ນີ້ຄືແມງບົ້ງນີ້ເນາະ. ຫົວຫວານຕະໝູກບໍ່? ໃບເພິ່ນກິນກັບແກງໜໍ່ໄມ້ນະ ແຊບ ແຊບເດີພີ່ນ້ອງ. ຫົວເພິ່ນອັນນີ້ ນີ້ຄືແມງບົ້ງນີ້. ອັນນີ້ສະໝຸນໄພ ສະໝຸນໄພ ດີຫຍັງ? ທາໜ້າ ທາໜ້າ ທາໜ້າດຳ. ໂອ້ຍ ຕອນນີ້ກຳລັງນັ່ງພັກເມື່ອຍເນາະທຸກຄົນ. ຢູ່ໃນປ່າ. ໃສ່ສະເອີນໄດ້ຫຼາຍບໍ່ເຈົ້າ? ໂອ້ຍ ອັນນັ້ນຊິລໍນຳ. ສະເອີນກະໜ້າເພິ່ນມີແຕ່ຍຸງກິນ ເຮັດກະປ້ຳຢູ່ຕຸ່ມ. ເຍອະ. ສະເອີນໄດ້ປະມານຈັກໂຕ ຮອດແລ້ວບໍ່ຈັກ 20 30 ກິໂລເພິ່ນກໍໄດ້. ແມ່ນຂະໜູນອີ່ຫຍັງອັນນີ້? ຂະໜູນມົນ. ຂະໜູນມົນໃຫຍ່ ກິນໄດ້ບໍ່? ເຮັດເຂົາຂາຍໃນຕະຫຼາດດົງຫັ້ນເນາະ. ຫາຍາກເດ້ແບບນີ້ ສີດັບ ມັນຂະໜູນແບບນີ້ຫາຍາກ. ໄປເຂ່ຍ ໃນ ສາວຍິງກໍໄດ້ໂຕໜຶ່ງ. ຊຸເພິ່ນນະໄດ້ພຸ້ນລະໂຕ ຂອງສາວຍິງນີ້ປະມານ 50-60 ໂຕແລ້ວເດີທຸກຄົນ. ເພິ່ນກົນເປັນ. ອັນນີ້ຂອງອ້າຍ ເພິ່ນໃສ່ຄຸມາ ເບິ່ງງ່າຍ. ກົນເປັນ. ເຈົ້າກໍໄດ້ຄືກັນ ໃຫ້ເບິ່ງນຳແດ່. ບໍ່ໄດ້ນະ. ສອງອ້າຍນ້ອງນະບໍ່ໄດ້ເດີທຸກຄົນ. ມີແຕ່ຂອງກິນ ມີແຕ່ສະບຽງ. ສະບຽງສຳພາລະ. ອັນນີ້ສອງອ້າຍນ້ອງ ຂອງສາວລິນກັບຂອງສີຈັນນະ. ສະບຽງຂອງກິນ. ດຽວຊິໄປຫາເລາະເກັບຜັກກະໂດນເນາະພີ່ນ້ອງ ຜັກກະໂດນ ຜັກຕິ້ວ ຜັກຕາບ ເພາະວ່າໜູຈ້ອຍເພິ່ນລົງມາແລ້ວ ເພິ່ນຊື້ປາລົງມາ ເພິ່ນໂທມາບອກເອື້ອຍວ່າຈັ່ງໃດນີ້ວ່າ ຫາເລາະເກັບຜັກເມືອແດ່ເດີ ເພິ່ນວ່າ. ຈັກຈັ່ນກໍຍັງຮ້ອງຢູ່ທຸກຄົນ ເພາະວ່າຍາມນີ້ຍັງເປັນເດືອນ 6 ຢູ່ ຮ້ອງສະໜັ່ນຢູ່. ສາວລິນກົນແມງຂະໜູນ ແຕ່ບໍ່ແມ່ນຄຸຍແມງຂະໜູນພີ່ນ້ອງ ເປັນຄຸຍ ຈັກແມ່ນຄຸຍຫຍັງ ຄຸຍແມງຈີຈີບໍ່ ຫຼືຄຸຍຫຍັງ ຄຸຍເບົານ້ອຍບໍ່. ອອກເດີນທາງອີກແລ້ວເດີທຸກຄົນ ໄປຫາກົນອີກກ່ອນ. ນັ່ງຊະເມື່ອຍກະດົນເຕີບເນາະ. ສາຍຕາທຸກຄົນ. ໄປທຸກຄົນ ໄປເບິ່ງກັນ ເລາະເກັບຜັກພີ່ນ້ອງ ເລາະເກັບຜັກ ເລາະໄປເກັບຜັກຢູ່ປ່າກໍຄືຊິໄດ້ຢູ່ດອກ ເພາະວ່າລະດູໃບໄມ້ປົ່ງແລ້ວ. ຊິກັບແລ້ວເດີພີ່ນ້ອງ. ສາວຍິງນະ ເພິ່ນເປັນຄົນໝານເນາະ ຄົນຫາເປັນ. ອີນາຍນີ້ຫຼິ້ນການເດີ. ເພິ່ນນະໄດ້ຫຼາຍກວ່າໝູ່ທຸກຄົນ. ຄົນກົນເປັນ. ຄົນກົນເປັນ. ສະເອີນເພິ່ນກໍເຫັນອີກແລ້ວຄຸຍໜຶ່ງ. ຕົ້ນກໍບໍ່ໄດ້ຄ່າ. ເຫັນຢູ່. ຍັງບໍ່ເຖິງບໍ່? ເຖິງ. ຫາກມັນກົ້ນ ອາດຈະມັນຄາຫາກໄມ້ ຈົກເອົາ. ຈົກເອົາ. ຍັງບໍ່ໄດ້ໝຸ່ນເດີທຸກຄົນ ຍັງງາມຄືເກົ່າ. ອັນນີ້ກໍຊິເປັນໃບຫວ່ານຕະໝູບເນາະທຸກຄົນ ເອົາໄປກິນກັບຈ້ຳປາກໍໄດ້ເດີທຸກຄົນ ກິ່ນເພິ່ນຊິອອກຫອມໆ. ເລາະປ່າກໍໄດ້ຍິນແຕ່ສຽງຈັກຈັ່ນພີ່ນ້ອງ. ດຽວເຮົາຊິມາເກັບຜັກນະທຸກຄົນ. ຜັກອັນນີ້ກໍເຂົາຊິເອີ້ນວ່າຜັກຫຍັງວະ ໝາກລຳພຸກ ຜັກໃບລຳພຸກນະພີ່ນ້ອງ. ອັນນີ້ກໍກິນໄດ້ເດີທຸກຄົນ. ເອົາໄປກິນກັບຈ້ຳປາ. ອັນນີ້ກໍຈະເປັນຫົວໂພນເຫັດຕາບເນາະ. ຍາມເດືອນ 9 ເດືອນ 10 ເຫັດຕາບກໍຊິອອກໃນຫົວໂພນເດີທຸກຄົນ. ຫາເກັບແຖວຫົວໂພນ ເຫັດຕາບດອກໃຫຍ່ໆນະພີ່ນ້ອງ. ເຫັນ ສະອື່ນເພິ່ນເບິດສະພາບແລ້ວ ຍາມຫາຈັກຈັນ ຈັກຕັນກັນກັນ ຊິບໍ່ໄດ້ບໍ່ ຈັກ 40-50 ເຮົາກໍໄດ້ ຖ້າຍິງຮອດ 100 ແລ້ວກໍ ຖ້າຍິງຮອດ 100 ແລ້ວແຫຼະ ປະມານຮອດ 100. ປະມານ ເພິ່ນຫຼິ້ນການແຮງ ຄົນກໍໄດ້ກໍຊອບເພິ່ນ ຊ້ອນຫົກກໍຍັງເຄີຍໄດ້ສະຍິງ. ເພິ່ນເອີ້ນເພິ່ນແນມຫາຈັກຈັນ. ອັນນີ້ກໍຊິເປັນໃບຜັກຕາວເດີພີ່ນ້ອງ. ໃບຜັກກະໂດນຍັງບໍ່ໄດ້. ຜັກປ່າ ຜັກທຳມະຊາດ ເກັບໄປກິນກັບຈ້ຳປາ. ໃບເພິ່ນກໍບໍ່ໄດ້ໃຫຍ່ປານໃດ ທຸກຄົນ ຍັງໃບນ້ອຍໆ ກຳລັງ ຫອມໆ ເລີຍ ໃບຜັກຕາວ. ພໍແລ້ວ ດຽວເຮົາຊິໄປຫາໃບກະໂດນອີກ. ໄດ້ທັງຜັກ ໄດ້ແມງຂະນູນທຸກຄົນ. ເມື່ອຍແລ້ວ. ໂຕ ຢູ່ນຳກັນ ທັງໝົ່ນທັງແດງ ຢູ່ນຳກັນພີ່ນ້ອງ. ໄປກົນແມງຂະນູນພີ່ນ້ອງ ໄດ້ຫຼາຍໆ ທຸກຄົນ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ສຳລັບຄລິບນີ້ ຜູ້ໃດມັກກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງ ເພື່ອແຈ້ງເຕືອນ EP ຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ. ສະບາຍດີ.